ໜ້າເຫຼືອງ ສົບຈືດ ອາດຈະແມ່ນອາການຂອງເລືອດຈາງ ຫຼືວ່າເລືອດບໍ່ສະອາດ. ສາເຫດແມ່ນຫຍັງ? ທີໜຶ່ງເລີຍນະ ແນ່ນອນ ເຈົ້າເຄີຍເຫັນທຸກຄົນບອກວ່າ ຜູ້ໃດທີ່ວ່າໜ້າເຫຼືອງແມ່ນມີພະຍາດຕັບແມ່ນບໍ່? ແລ້ວກະຫຼັງຈາກນັ້ນເຈົ້າກະຊິເຫັນເນາະ ມືນະ ມືຜູ້ໃດທີ່ວ່າບໍ່ມີສີຊົມພູ ມີເຫຼືອງໆ ມັນໝາຍຄວາມວ່າຕັບຂອງເຈົ້າຫັ້ນນະບໍ່ໄດ້ແຂງແຮງ. ອັນນີ້ແມ່ນການທຳງານຂອງຕັບຫັ້ນນະ ກັ່ນຕອງບໍ່ດີແລ້ວ. ຄືອັນຂອງເລດີ້ເຮວທີນີ້ສີຊົມພູ. ທີສອງນີ້ນະແມ່ນການຂາດເລືອດຫັ້ນນະ ກະຍ້ອນວ່ານະ ເຮົາກິນບໍ່ຄົບສານອາຫານ. ໂຕທີສາມນີ້ແມ່ນການໄຫຼວຽນຂອງເລືອດບໍ່ດີ ຊັກຊ້າ. ຄັນຊັ້ນແກ້ໄຂບັນຫາຢູ່ນີ້ແມ່ນຫຍັງ? ທີໜຶ່ງ ເຈົ້າຄວນຢຸດການກິນເຫຼົ້າກັບເບຍ. ຕໍ່ໄປ ກິນນ້ຳ 2 ຫາ 3 ລິດ. ສຸດທ້າຍສຳຄັນທີ່ສຸດນີ້ແມ່ນນອນພຽງພໍ. ພະຍາຍາມນອນກ່ອນ 11 ໂມງ ຫຼືວ່ານອນຕອນ 10 ໂມງແຮງດີ. ຕໍ່ໄປ ເຈົ້າບໍ່ຄວນລືມເສີມອາຫານເສີມ. ທີໜຶ່ງ ດີທັອກເລືອດດ້ວຍໂຄລາຟິລ. ທີສອງນີ້ນະ ເສີມໂຄລາເຈນ ຈະເຮັດໃຫ້ຜິວຂອງເຈົ້າຫັ້ນນະສົດໃສ. ຕໍ່ໄປຫັ້ນນະ ສຳຄັນທີ່ສຸດນີ້ແມ່ນໂຕແຄວຊຽມ ມາເຈຽມ ອໍການິກ ຈະເຮັດໃຫ້ເລືອດຂອງເຈົ້າໄດ້ໄຫຼວຽນດີທີ່ສຸດ. ຢາກຮູ້ລາຍລະອຽດ ຢ່າລືມ ເລດີ້ເຮວທີ.